ອາກາດມື້ນີ້ຖືວ່າດີເລີຍພີ່ນ້ອງ, ແດດອອກມາແຕ່ເຊົ້າ, ແຕ່ວ່າມື້ເຊົ້າໆ ຕອນເຊົ້າໆນີ້ຝົນຕົກລົງມາເນາະ, ແຕ່ເຊັກເບິ່ງພະຍາກອນອາກາດວ່າຈະມີຝົນມື້ນີ້, ແຕ່ວ່າແດດອອກມາເນາະ. ມື້ຄືນນີ້ເຮົາພັກຢູ່ທີ່ນີ້ເລີຍພີ່ນ້ອງ, ເຮົາພັກຢູ່ທີ່ນີ້ເນາະ. ດຽວສຳລັບມື້ນີ້ເຮົາຈະອອກໄປທົວ, ຫຼັງຈາກເລາະທ່ຽວຊົມເຂດນີ້ ແລ້ວກໍຈະໄປນອນຢູ່ກະບີເນາະພີ່ນ້ອງ. ໄປເບິ່ງໄປຊົມນຳກັນວ່າຈະມີຫຍັງແດ່ພີ່ນ້ອງ ຢູ່ເຂດປ່າຕອງນີ້ເນາະ. ຮັລໂຫຼ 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 ກິນຂະໜົມຢູ່ ຂະໜົມຢູ່ເນາະ. ລອບນີ້ຖືວ່າເປັນ family trip ພີ່ນ້ອງ, ເປັນທຣິບສຳລັບຄອບຄົວ ທີ່ວ່າມານຳກັນ 10 ຄົນ, ເດັກໆຫ້າຄົນ ແລະ ຜູ້ໃຫຍ່ຫ້າຄົນ. ມື້ນີ້ແຜນຂອງເຮົາ ເຮົາຈະໄປນອນຢູ່ທີ່ກະບີ. ສະນັ້ນເຮົາເຊັກເອົາລຽບຮ້ອຍ ເອົາກະເປົາຂຶ້ນລົດ ແລ້ວເຮົາກໍຈະໄປ ເປົ້າໝາຍແລກຂອງເຮົາມື້ນີ້ກໍຄືຈະໄປວັດພະໃຫຍ່ ຕາມອ້າຍໂຊເຟີເພິ່ນແນະນຳ, ເປັນວັດທີ່ມີຊື່ສຽງ ແລ້ວກໍເປັນພະທີ່ວ່າອົງໃຫຍ່ສຸດຢູ່ເຂດພູເກັດ. ໄປເບິ່ງນຳກັນວ່າຈະເປັນຈັ່ງໃດ. ຫຼັງຈາກວັດພະໃຫຍ່ ແລ້ວເຮົາຈະໄປອີກວັດໜຶ່ງ ມີຊື່ວ່າວັດສະຫຼອງເນາະ ຕາມອ້າຍເພິ່ນແນະນຳ, ແລ້ວກໍໄປໄຫວ້ຂໍພອນຫຼວງພໍ່ແຊມເນາະ ກ່ອນເຮົາຈະໄປທຣິບຕໍ່ໆໄປພີ່ນ້ອງ, ບໍ່ວ່າຈະໄປຫຼິ້ນເກາະຕ່າງໆ ທະເລ ຢູ່ທີ່ກະບີ. ຈະໄປຄາເฟ่ກ່ອນໄໝຄັບ? ເຮົາຕ້ອງໄດ້ໄປໄຫວ້ພະຂໍພອນກ່ອນພີ່ນ້ອງ. ອອກຈາກນີ້ໄປເບິ່ງບັນຍາກາດລະຫວ່າງທາງພີ່ນ້ອງ ວ່າຈະເປັນຈັ່ງໃດ. ເຂດນີ້ກໍຍັງເປັນເຂດປ່າຕອງ ແລ້ວໄປເບິ່ງໄປຊົມບັນຍາກາດນຳກັນເນາະ ລະຫວ່າງທາງວ່າເປັນຈັ່ງໃດພີ່ນ້ອງ.ປາໂທ້ ພີ່ນ້ອງ, ອອກຈາກຈຸດເຮົາພັກມາເຂດນີ້ກໍໄກພໍສົມຄວນ, ແຕ່ວ່າລະຫວ່າງທາງກໍຈະລຽບແຄມທະເລພີ່ນ້ອງ, ເພາະວ່າເຮົາຕ້ອງຂີ່ລົດໂຄ້ງອ້ອມພູໂຕນີ້ ອ້ອມເຂົາໂຕນີ້ເລີຍ ມາອີກຝັ່ງ. ທາງຂຶ້ນມັນຈະຢູ່ອີກຝັ່ງຂອງຈຸດທີ່ເຮົາພັກມື້ຄືນນີ້ ກໍຄືປ່າຕອງ. ຕອນນີ້ເຮົາກຳລັງຂຶ້ນໄປແລ້ວພີ່ນ້ອງ. ທາງກໍແຄບຂຶ້ນເລື້ອຍໆ ກໍໝາຍຄວາມວ່າທາງນີ້ອາດຈະຂຶ້ນໄປຫາວັດ. ອາກາດຕອນນີ້ປອດໂປ່ງເລີຍ, ແດດກໍອອກ, ທຽບໃສ່ຕອນເຊົ້າໆ ຕອນຍັງເຊົ້າມືດ ມີຝົນຕົກລົງມາ ກໍເຮັດໃຫ້ອາກາດຊຸ່ມເຢັນຂຶ້ນໜ້ອຍໜຶ່ງ. ປ່າໄມ້ ຕົ້ນໄມ້ໃບຫຍ້າລຽບຕາມແຄມທາງນີ້ກໍຂຽວງາມລະພີ່ນ້ອງ. ຫຼັງຝົນມາຫຼາຍຫ່າພໍສົມຄວນວ່າຊັ້ນ, ຢູ່ເຂດພາກໃຕ້ຂອງປະເທດໄທກໍມີຝົນເຊັ່ນກັນ. ເພິ່ນວ່າກ່ອນໜ້ານີ້ 2-3 ວັນ ຝົນຕົກເກືອບທຸກວັນເລີຍພີ່ນ້ອງ, ແຕ່ວ່າມື້ຄືນນີ້ກໍຕົກເຊັ່ນກັນ, ກໍຫວັງວ່າຄົງຊິບໍ່ຕົກຕອນສວາຍມື້ນີ້ເນາະ. ປາ ຈຸດນີ້ຊັນເລີຍພີ່ນ້ອງ, ຂຶ້ນຊັນເລີຍ, ຕ້ອງໄດ້ລະວັງໜ້ອຍໜຶ່ງເນາະ. ກະລົດກະບໍ່ຫຼາຍພີ່ນ້ອງ, ລົດທ່ຽວຂຶ້ນໄປນີ້ກະບໍ່ຫຼາຍປານໃດ. ໄດ້ຍິນເພິ່ນວ່າຊ່ວງນີ້ເພິ່ນປິດຊົ່ວຄາວ, ເຮົາບໍ່ສາມາດເຂົ້າໄປຈຸດທີ່ວ່າເປັນວິວງາມໆ ຢູ່ຕິດກັບພະໃຫຍ່ວ່າຊັ້ນ, ແຕ່ວ່າກະສາມາດຂຶ້ນໄປເບິ່ງວິວໄດ້ ແລ້ວກະເບິ່ງພະໃຫຍ່ໄດ້, ເຮົາກະເລີຍຕັດສິນໃຈຂຶ້ນໄປ. ກະລອງໄປເບິ່ງເນາະວ່າຊິເປັນຈັ່ງໃດພີ່ນ້ອງ. ໄດ້ມາລະ. ໜ້າຈະໃກ້ຮອດແລ້ວພີ່ນ້ອງ ຂຶ້ນໄປເລື້ອຍໆ ເພາະວ່າຢູ່ໄກເບິ່ງກະເຫັນພະຢູ່ສູງພໍສົມຄວນ ໜ້າຈະເປັນຈຸດຢາກວ່າສູງສຸດຢູ່ເຂດນີ້ບໍ. ຂຶ້ນໄປເລື້ອຍໆ ພີ່ນ້ອງ ລຽບຕາມທາງຂຶ້ນມາມື້ກີ້ນີ້ກະມີຮ້ານ ເຫັນຮ້ານກາເຟ ແລ້ວກະມີສະຖານທີ່ໃຫ້ນັກທ່ອງທ່ຽວ ໂດຍສະເພາະແຄມຊ້າງ ແຄມຊ້າງພີ່ນ້ອງ ກະມີນັກທ່ອງທ່ຽວບາງສ່ວນທີ່ວ່າຍ່າງຂຶ້ນມາ ກະອາດຈະໄດ້ເຫື່ອຢູ່ເນາະ ຖ້າຍ່າງຂຶ້ນມາແຕ່ລຸ່ມພຸ້ນ. ອາກາດນີ້ປອດໂປ່ງ ແຕ່ວ່າເປັນຮ້ອນແບບຮ້ອນເອົ້າໆ ພີ່ນ້ອງ. ຮອດແລ້ວ ເຫັນພະໃຫຍ່ລາວຢູ່ທາງໜ້າພີ່ນ້ອງ ເຫັນພະໃຫຍ່ແລ້ວ ກະສູງພໍສົມຄວນເນາະ ເພາະວ່າເຫັນນັກທ່ອງທ່ຽວບາງຄົນຍ່າງຂຶ້ນມາ ກະໄດ້ເຫື່ອເລີຍແຫຼະ. ໂອ້ ມີໂຕລີງມາລັດທາງພ້ອມພີ່ນ້ອງ. ຮອດແລ້ວພີ່ນ້ອງ ວັດພະໃຫຍ່. ອັນນີ້ຄືວັດພະໃຫຍ່ ແຕ່ກ່ອນຫັ້ນເພິ່ນສາມາດເຂົ້າໄປທາງໃນ ແລ້ວກະຂຶ້ນໄປເທິງພຸ້ນໄດ້ເນາະ. ຕັ້ງແຕ່ປີກາຍນີ້ຈະມີດິນເຈື່ອນໜ້ອຍໜຶ່ງວ່າຊັ້ນເນາະ ຕາມຖາມໂຊເຟີເພິ່ນ ກະເລີຍວ່າບໍ່ສາມາດເຂົ້າໄປ. ກະຖືວ່າພະນີ້ໃຫຍ່ເລີຍເນາະພີ່ນ້ອງ ພະພຸດທະເຈົ້າໃຫຍ່ເລີຍ. ຄັນຖ້າສາມາດຂຶ້ນໄປເທິງພຸ້ນໄດ້ນີ້ຖືວ່າງາມເລີຍເນາະ. ດຽວອຸ່ນໃຈຈະພາເບິ່ງວິວລອບໆເຂດນີ້. ເຮົາກະໄດ້ແຕ່ຍ່າງຊົມລອບໆເຂດນີ້ເນາະ. ທາງໜ້າພຸ້ນທີ່ເຫັນພຸ້ນກະເປັນເມືອງພູເກັດພີ່ນ້ອງ ພູເກັດ. ແລ້ວກະຝັ່ງນີ້ສວຍງາມເລີຍເນາະ ເປັນແຕ່ພູ ມີພູຫຼາຍພໍສົມຄວນ ແລ້ວກະມີຫາດຊາຍ ທີ່ວ່າມື້ກີ້ນີ້ເຮົາຂີ່ລົດຜ່ານມາ ກະຖືວ່າຫາດຊາຍທີ່ສວຍງາມ ໂດຍສະເພາະຝັ່ງທາງນີ້ ງາມເລີຍເນາະ. ລະດູຝົນເລີ່ມເຂົ້າມາ ກະເຫັນປ່າໄມ້ທີ່ວ່າເລີ່ມຂຽວຂຶ້ນມາແລ້ວພີ່ນ້ອງ ຕົ້ນໄມ້ໃບຫຍ້າກະປົ່ງຂຶ້ນລະ. ຟ້າເປັນມືດໆໄວ້ພີ່ນ້ອງ ຢ້ານຝົນຊິມາ ເພາະວ່າຕາມພະຍາກອນອາກາດມື້ນີ້ຈະມີຝົນ ແຕ່ຖ້າຫາກວ່າມີແດດນີ້ ທະເລນີ້ກະງາມຂຶ້ນ ກະວິວສວຍງາມເລີຍເນາະ ວິວສວຍງາມເລີຍພີ່ນ້ອງ. ນັກທ່ອງທ່ຽວກະກຳລັງຂຶ້ນມາ ນັກທ່ອງທ່ຽວກະກຳລັງຂຶ້ນມາ. ເສຍທີ່ບໍ່ສາມາດຂຶ້ນໄປເຖິງຈຸດພະໃຫຍ່ໄດ້ເນາະພີ່ນ້ອງ. ຖ້າຫາກວ່າສາມາດຂຶ້ນໄປເຖິງພຸ້ນໄດ້ນີ້ ສວຍງາມເລີຍເນາະ. ກະຊິປະມານນີ້ພີ່ນ້ອງ ສຳລັບວັດພະໃຫຍ່ເນາະ. ນັ່ງລົດຂຶ້ນມາກະໃຊ້ເວລາຕັ້ງແຕ່ເມືອງຫັ້ນຂຶ້ນມາ ຕົວເມືອງຂຶ້ນມາກະບໍ່ໄດ້ໄກປານໃດ ແຕ່ວ່າທາງນີ້ບາງຈຸດກະສູງຊັນຢູ່ເນາະ. ພະນີ້ໃຫຍ່ໆ ຂະໜາດວ່າຢູ່ໄກເບິ່ງກະຍັງໃຫຍ່. ພະນີ້ເປັນປາງມານວິໄສ ໜ້າຕັກນີ້ມີຄວາມກວ້າງ 25.45 ແມັດ ແລະ ຄວາມສູງ 45 ແມັດພີ່ນ້ອງ ໃຫຍ່ພໍສົມຄວນ. ໂອເຄພີ່ນ້ອງ ຕອນນີ້ເຮົາກຳລັງຊິລົງໄປແລ້ວ. ເປົ້າໝາຍຂອງເຮົາຈຸດຕໍ່ໄປກະຄືວັດສະຫຼອງ ເພື່ອໄປໄຫວ້ຫຼວງພໍ່ແຊມພີ່ນ້ອງ. ວັດສະຫຼອງນີ້ຖືວ່າເປັນວັດສັກສິດ ວັດທີ່ມີຊື່ສຽງໂດ່ງດັງຢູ່ທີ່ຈັງຫວັດພູເກັດ. ອັນນີ້ຕາມອ້າຍໂຊເຟີເພິ່ນແນະນຳ ເມື່ອໄດ້ມາຮອດມາເຖິງແລ້ວກໍຕ້ອງໄດ້ໄປໄຫວ້ພະຂໍພອນກ່ອນ ກ່ອນເຮົາຈະໄປກິດຈະກຳອື່ນໆຕໍ່ໄປພີ່ນ້ອງ. ລົງໄປລຸ້ນໄປເບິ່ງນຳກັນເນາະ ວ່າຈະສວຍງາມສ່ຳໃດພີ່ນ້ອງ. ວັດສະຫຼອງ ໜ້າຈະຢູ່ເຂດໃນຕົວເມືອງພູເກັດພຸ້ນແຫຼະພີ່ນ້ອງ. ລອງໄປເບິ່ງນຳກັນ. ທາງລົງຂອງວັດພະໃຫຍ່ນີ້ກະມີວິວສວຍງາມ, ວິວທະເລ, ປ່າໄມ້. ທາງນີ້ກະໜ້າຈະເປັນເສັ້ນທາງທີ່ປັບປຸງໃໝ່ພີ່ນ້ອງ. ຫຼັງຈາກເພິ່ນເປີດຄືນກະຈະສວຍງາມແລ້ວເນາະ. ນີ້ເລີຍວັດພີ່ນ້ອງ, ວັດສະຫຼອງ. ເຫັນພະເຈດີຢູ່ທາງໜ້າພຸ້ນ ສວຍງາມເລີຍພີ່ນ້ອງ. ພະມະຫາເຈດີ ເປັນວັດຖືວ່າໃຫຍ່ພໍສົມຄວນເນາະ, ຕາມຢູ່ໄກເບິ່ງພີ່ນ້ອງ, ລອງໄປເບິ່ງນຳກັນ. ເຫັນຮ້ານຕ່າງໆຢູ່ລຽບແຄມທາງນີ້ ກະໝາຍຄວາມວ່າໜ້າຈະມີນັກທ່ອງທ່ຽວມາຈຸດນີ້ຫຼາຍພໍສົມຄວນເນາະ, ບໍ່ວ່າຈະເປັນນັກທ່ອງທ່ຽວຕ່າງຊາດ ຫຼືວ່າຄົນໄທເອງທີ່ວ່າມາສັກກາລະບູຊາ ແລ້ວກະໄຫວ້ພະຂໍພອນຢູ່ວັດດັ່ງກ່າວ. ລອງໄປເບິ່ງນຳກັນພີ່ນ້ອງ. ຂະໜາດຕອນນີ້ເຮົາມາ ຢາກວ່າເຊົ້າໜ້ອຍໜຶ່ງ ຄົນກະຍັງວ່າຫຼາຍເນາະ ຕາມເບິ່ງລົດນີ້ພີ່ນ້ອງ. กุฏิตรงนี้ก็จะเป็นกุฏิที่เขามาไหว้องค์หลวงพ่อแช่มครับ ตรงนี้ครับ ใช่ครับ ตรงเนี้ย ตรงนี้เขามาไหว้ขอพรกันนะครับ แล้วก็บริເວນนั้นก็สามารถเดินขึ้นไปถ่ายรูปได้ ถ้าใครไม่เดินถ่ายรูปก็ถ่ายรูปจากด้านล่างเป็นมุมสูงเข้าไปก็สวยครับ ตรงนี้ก็หยิบธูปเทียนดอกไม้ ถ้าจะไหว้นะครับ ไหว้องค์ท่าน หยิบธูปเทียนดอกไม้ตรงนี้ได้เลยครับ แล้วก็ตาม เขาเรียกว่าตามปัจจัย ตามปัจจัย ตามปัจจัย เดี๋ยวผมขอจอดเข้าที่พักแป๊บนึงนะครับ ນີ້ເລີຍພີ່ນ້ອງ ກະເປັນສະຖານທີ່ວ່າກວ້າງຂວາງ ແລ້ວກະມີພະມະຫາເຈດີ ແລ້ວກະວັດທີ່ສວຍງາມເລີຍແຫຼະພີ່ນ້ອງ. ແລ້ວເທົ່າທີ່ເຫັນນີ້ກະຄືມີນັກທ່ອງທ່ຽວເປັນສ່ວນໃຫຍ່ ແລ້ວກະມີຄົນໄທບາງສ່ວນ ຕາມຟັງສຽງເວົ້າສຽງປາກສຳນຽງ ກະມີຄົນພື້ນທີ່ບາງສ່ວນທີ່ວ່າເຂົ້າມາໄຫວ້ສັກກາລະບູຊາຂໍພອນນຳຫຼວງພໍ່ແຊ້ມ. ທາງໜ້ານີ້ເປັນພະເຈດີ ພະມະຫາເຈດີ ພະຈອມໄທ. ດຽວອຸ່ນໃຈຈະພາເຂົ້າໄປທາງໃນ ແລ້ວກະຂຶ້ນໄປຢູ່ຊັ້ນເທິງ ເພື່ອຖ່າຍຮູບຖ່າຍວິດີໂອໃຫ້ທ່ານຜູ້ຊົມໄດ້ເບິ່ງນຳກັນພີ່ນ້ອງ. ເປັນພະມະຫາເຈດີທີ່ສວຍງາມເລີຍ ບວກກັບສະພາບອາກາດຕອນນີ້ ອາກາດດີ ກະເລີຍວ່າຖ່າຍອອກມາໄດ້ແຈ້ງເລີຍພີ່ນ້ອງ ສວຍງາມ. ດຽວອຸ່ນໃຈຂຶ້ນໄປເບິ່ງຢູ່ເທິງນຳກັນພີ່ນ້ອງ. ຂຶ້ນມາຊັ້ນໜຶ່ງກະເປັນນີ້ເລີຍພີ່ນ້ອງ ເປັນພະພຸດທະຮູບປາງຕ່າງໆຢູ່ເຕັມເລີຍພີ່ນ້ອງ ມີຫຼາຍໆ. ດຽວອອກຈາກນີ້ອຸ່ນໃຈຈະຂຶ້ນໄປຕື່ມຢູ່ຊັ້ນເທິງ ໄປເບິ່ງວິວຢູ່ເທິງພຸ້ນ. ຕອນນີ້ຂຶ້ນມາຮອດເທິງພີ່ນ້ອງ ເບິ່ງລົງໄປລຸ່ມກະເຫັນວິວເລີຍ ສາມາດຍ່າງອ້ອມ 360 ອົງສາ ແລ້ວກະເຂດວັດນີ້ກະສວຍງາມເລີຍ ມີພູຜາປ່າໄມ້ທີ່ຂຽວສົດງົດງາມ ຖືວ່າບັນຍາກາດດີເລີຍພີ່ນ້ອງ ບວກກັບສະພາບອາກາດຕອນນີ້ແຈ້ງ ແຈ່ມໃສດີ. ວ້າວ ສວຍງາມເນາະ. ພູເບິ່ງ ເມື່ອກີ້ນີ້ທີ່ວ່າເຮົາຂຶ້ນໄປວັດພະໃຫຍ່ ໜ້າຈະເຫັນຢູ່ຈຸດນີ້ ເບິ່ງໄປໜ້າຈະເຫັນ ເບິ່ງແປັບໜຶ່ງ. ຢູ່ພຸ້ນພີ່ນ້ອງ ພຸ້ນ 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 ເຫັນພະຢູ່ເນາະ ຢູ່ທາງໜ້າພຸ້ນ ໄກພໍສົມຄວນ ແຕ່ກະເຫັນໜ້ອຍໜຶ່ງ. ໂອເຄ ກະຊິປະມານນີ້ພີ່ນ້ອງ ສຳລັບວິດີໂອນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ດຽວເຮົາໄປເຈີກັນຄລິບຕໍ່ໄປເລີຍ ກະຍັງຊິຢູ່ໃນເມືອງພູເກັດນີ້ແຫຼະພີ່ນ້ອງ. ເຈີກັນຄລິບຕໍ່ໄປ.